ສະບາຍດີ, ຂ້າພະເຈົ້າຊື່ທ້າວ ບຸນຍັນ ຊ່ອງຈໍ. ໃນມື້ນີ້ຂ້າພະເຈົ້າຈະມານຳສະເໜີກ່ຽວກັບວິຊາປະສົບການວິຊາຊີບຄູ ໃນຫົວຂໍ້ທີ່ວ່າ ຄູສອນບໍ່ມີຄຸນນະພາບ ແລະ ບໍ່ເປັນຫ່ວງນັກຮຽນ, ຊຶ່ງຈະເປັນແນວໃດນັ້ນ ໃຫ້ພວກເຮົາໄປຕິດຕາມ ແລະ ຮັບຊົມໄປພ້ອມໆກັນໄດ້ເລີຍ. ໃນມື້ທຳອິດທີ່ອາຈານຂຶ້ນຫ້ອງສອນ. ໃນເວລາຮຽນ, ນັກຮຽນບໍ່ສົນໃຈບົດຮຽນ. ແລະ ຄູກໍບໍ່ສົນໃຈນັກຮຽນຄືກັນ. ເຮົາຮຽນໄດ້ເທົ່ານີ້ເນາະ ເວລາກໍໝົດແລ້ວເນາະ ເຊີນຕ້ອງຂອບໄດ້. ຫຼັງຈາກຄູສອນ, ຄູກໍບໍ່ສົນໃຈນັກຮຽນວ່ານັກຮຽນຕັ້ງໃຈ ຫຼື ບໍ່ຕັ້ງໃຈຮຽນ. ຫຼາຍມື້ຕໍ່ມາ, ນັກຮຽນຍິ່ງບໍ່ເຂົ້າໃຈບົດຮຽນ ແລະ ກໍຫຼິ້ນໂທລະສັບໃນຊົ່ວໂມງຮຽນຫຼາຍຂຶ້ນກວ່າເກົ່າ. ແລ້ວອັນ ອາຈານຍັງຄາວຽກໄປຫ້ອງການໜ້ອຍໜຶ່ງ ແລ້ວຈັກໜ້ອຍອາຈານຈະມາເຕັງຫ້ອງພວກນ້ອງ ແລ້ວໃຫ້ນ້ອງໄປບອກໝູ່ໃນຫ້ອງເດີວ່າ ຈັກໜ້ອຍຫ້ອງ ເວລາປະມານ 8 ໂມງແລ້ວອາຈານຈະມາເຕັງເດີ. ແຕ່ວ່າມາບອກຢູ່ນີ້ນະ ມື້ນີ້ອາຈານເພິ່ນບອກເຮົາວ່າມື້ນີ້ອາຈານຊິເສັງໄດ້. ອໍ ຊິເສັງໄດ້ບໍ່? ໂອ້ຍ ບໍ່ຕ້ອງຢ້ານ ອັນ ກູມີອ້າຍຄົນໜຶ່ງຊິແກ້ເລກໃຫ້ ລາວເກັ່ງໆ ວິຊານີ້ນະ ບໍ່ຕ້ອງຢ້ານ ບໍ່ຕ້ອງຢ້ານ ດຽວກູໂທເອງ. ຮະ? ດຽວມື້ກີ້ເດ ມື້ກີ້ລາວໄປຫ້ອງນ້ຳ ມື້ກີ້ນີ້ລາວມາແລ້ວ ກູບອກລາວເລີຍ ດຽວກູໂທບອກ. ຮັລໂຫຼອ້າຍ ອັນເຮົາຫາແກ້ອັນບົດຮຽນເຮົາໄດ້ບໍ່? ເຮົາຊິເສັງຊົ່ວໂມງຕໍ່ໄປນີ້ນະ ອາຈານນະອອກບົດເສັງຍາກໆ ເຮົາບໍ່ໄດ້ນະ ກໍ ສົ່ງມາ ສົ່ງມາ ຊິແກ້ໃຫ້. ເອີ ສົ່ງມາ ສົ່ງມາ ແມ່ອາຈານໄດ້ຂໍ້ສອບແລ້ວສົ່ງມາເດີ. ໂດຍ ອ້າຍ ຂອບໃຈຫຼາຍ. ສອບເສັງເວລາ 60 ນາທີ ອາຈານຈະແບ່ງໃຫ້ນັກຮຽນນັ່ງຜູ້ລະໂຕະ ເພື່ອໃຫ້ບໍ່ໃຫ້ໃກ້ກັນ. ຫຼັງຈາກຄູຢາຍຂໍ້ສອບ ເວລາສອບເສັງນັກຮຽນຈະໃກ້ປຶ້ມ ຫຼື ໂທລະສັບ ຄູກໍບໍ່ສົນໃຈເລີຍ, ນັກຮຽນເຮັດແນວໃດກໍແລ້ວແຕ່. ນັກຮຽນໃນຫ້ອງບໍ່ສາມາດແກ້ໄດ້ຈັກຂໍ້ເລີຍ. ຫຼັງຈາກນັ້ນ ນາງປຸກກີ້ກໍໄດ້ສ່ອງໄປໃຫ້ອ້າຍ. ອ້າຍຂອງລາວກໍໄດ້ແກ້ຢ່າງຖືກຕ້ອງ ແລະ ສ່ອງໃຫ້ນາງປຸກກີ້. ຫຼັງຈາກນັ້ນ ນາງປຸກກີ້ກໍໄດ້ສ່ອງໃຫ້ນັກຮຽນທຸກຄົນໃນຫ້ອງໄດ້ໃກ້ໝົດທຸກຄົນເລີຍ. ນັກຮຽນໄດ້ຄະແນນດີ ບໍ່ສາມາດວັດໄດ້ວ່ານັກຮຽນຈະຮຽນດີ ຫຼື ເກັ່ງ. ບໍ່ໄດ້ໝາຍຄວາມວ່າຄູສອນດີ. ຄວນເບິ່ງໃນການປະຕິບັດຕົວຈິງຂອງຄູ ແລະ ນັກຮຽນ. ຄລິບວິດີໂອນີ້ສ້າງເພື່ອເປັນຄະຕິເຕືອນໃຈຂອງການທີ່ເປັນຄູຜູ້ໜຶ່ງໃນສັງຄົມ, ຄູທີ່ມັກງ່າຍ ແລະ ບໍ່ສົນໃຈນັກຮຽນ. ເລື່ອງນີ້ມີຄວາມຈິງທີ່ວ່າບໍ່ຫຼາຍກໍໜ້ອຍ ຈະມີຜົນຕາມມາເຮັດໃຫ້ນັກຮຽນຮຽນອ່ອນ ແລະ ເສຍອະນາຄົດ.